ງານອາຊຽນພາລາເກມປີ 2025 ໄດ້ປິດສາກລົງແລ້ວ ແລະ ກຽມພົບກັນໃໝ່ໃນປີ 2027 ທີ່ມາເລເຊຍ, ຂະນະທີ່ທັບນັກກິລາຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສ້າງປະຫວັດສາດໜ້າໃໝ່ ຄວ້າໄດ້ 18 ຫຼຽນ. ພິທີປິດງານດັ່ງກ່າວຈັດຂຶ້ນໃນຕອນແລງວັນທີ 26 ມັງກອນ 2026 ທີ່ສະໜາມກິລາ 80 ພັນສາ ນະຄອນລາຊະສີມາ ປະເທດໄທ, ພາຍຫຼັງດຳເນີນມາແຕ່ວັນທີ 20 ມັງກອນຜ່ານມາ. ໂອກາດດັ່ງກ່າວ, ຮ້ອຍໂທ ໄນຍະນົບ ພິລົມພັກດີ ປະທານຄະນະກຳມະການພາລາເກມປີກແຫ່ງປະເທດໄທ ຍັງໄດ້ເຂົ້າຮ່ວມໃນການມອບທຸງອາຊຽນພາລາເກມໃຫ້ແກ່ປະເທດມາເລເຊຍ, ຮັບກຽດເປັນເຈົ້າພາບໃນຄັ້ງຕໍ່ໄປ ຈະໄດ້ຈັດຂຶ້ນໃນເດືອນຕຸລາ 2027. ຕາງໜ້າຝ່າຍລາວເຂົ້າຮ່ວມມີທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາລາແລມປິກແຫ່ງຊາດລາວ. ໃນພິທີປິດງານກິລາດັ່ງກ່າວ, ຖືທຸງຊາດລາວນຳຂະບວນເດີນສວນສະໜາມຂອງທ້າວ ສະເຫຼີມໄຊ ໄຊຍະສິດ ນັກກິລາຟັນດາບຄົນພິການທີມຊາດລາວ ຜູ້ສ້າງຜົນງານຄວ້າຫຼຽນຄຳ ແລະ ຫຼຽນທອງປະຫວັດສາດໃນອາຊຽນພາລາເກມ 2025 ໂດຍມີທ່ານ ລັດຖະໄຊ ອິນທະວົງ ຮອງຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ທັງເປັນຮອງຄະນະນຳພາທັບນັກກິລາຄົນພິການລາວ, ນຳຄະນະນັກກິລາລາວກ້າວເຂົ້າສູ່ສະໜາມ. ການແຂ່ງຂັນກິລາຄົນພິການອາຊຽນຄັ້ງທີ 13 ປີນີ້ ມີນັກກິລາຈາກ 10 ຊາດອາຊຽນເຂົ້າຮ່ວມ 1,166 ຄົນ. ໃນນັ້ນບໍ່ມີພຽງແຕ່ປະເທດກຳປູເຈຍທີ່ຂໍຖອນຕົວ ແລະ ມີການຊິງໄຊຫຼຽນຄຳທັງໝົດ 493 ຫຼຽນຈາກ 19 ປະເພດກິລາ ແລະ ມີການສາທິດກິລາສອງປະເພດຄື ກິລາອີສະປອດ ແລະ ແລ່ນບານສະເພາະ. ສາທາລະນະລັດປະຊາທິປະໄຕປະຊາຊົນລາວ ສົ່ງນັກກິລາເຂົ້າຮ່ວມທັງໝົດ 160 ກວ່າຄົນຈາກ 12 ປະເພດກິລາ. ຜ່ານການແຂ່ງຂັນ, ຜົນປາກົດວ່າເຈົ້າຫຼຽນຄຳເປັນຂອງເຈົ້າພາບໄທ, ຍາດໄດ້ 175 ຫຼຽນຄຳ, 155 ຫຼຽນເງິນ ແລະ 157 ຫຼຽນທອງ. ອັນດັບທີສອງ ອິນໂດເນເຊຍ ຍາດໄດ້ 135 ຫຼຽນຄຳ, 143 ຫຼຽນເງິນ ແລະ 114 ຫຼຽນທອງ. ອັນດັບທີສາມ ມາເລເຊຍ ຍາດໄດ້ 64 ຫຼຽນຄຳ, 64 ຫຼຽນເງິນ ແລະ 73 ຫຼຽນທອງ. ທີສີ່ ຟີລິບປິນ ຍາດໄດ້ 45 ຫຼຽນຄຳ, 37 ຫຼຽນເງິນ ແລະ 52 ຫຼຽນທອງ. ທີຫ້າ ຫວຽດນາມ ຍາດໄດ້ 38 ຫຼຽນຄຳ, 48 ຫຼຽນເງິນ ແລະ 58 ຫຼຽນທອງ. ສ່ວນອັນດັບທີຫົກ ມຽນມາ ຍາດໄດ້ 20 ຫຼຽນຄຳ, 17 ຫຼຽນເງິນ ແລະ 20 ຫຼຽນທອງ. ທີເຈັດ ສິງກະໂປ ຍາດໄດ້ 13 ຫຼຽນຄຳ, ເຈັດຫຼຽນເງິນ ແລະ ເກົ້າຫຼຽນທອງ. ທີແປດ ຕີມໍເລສເຕ ຍາດໄດ້ສາມຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ອັນດັບທີເກົ້າ ສາທາລະນະລັດປະຊາທິປະໄຕປະຊາຊົນລາວ ຍາດໄດ້ສອງຫຼຽນຄຳ, ຫ້າຫຼຽນເງິນ ແລະ 11 ຫຼຽນທອງ ແລະ ອັນດັບທີ 10 ບຣູໄນ ຍາດໄດ້ໜຶ່ງຫຼຽນຄຳ, ສາມຫຼຽນເງິນ ແລະ ສອງຫຼຽນທອງ.